ລາຍການພາກຂ່າວພາຍໃນແຂວງ. ທ່ານຜູ້ຟັງທີ່ເຄົາລົບ, ຕໍ່ໄປໃຫ້ບັນດາທ່ານມາຟັງຂ່າວພາຍໃນແຂວງທີ່ມີຫົວຂໍ້ຂ່າວພ້ອມເນື້ອໃນດັ່ງຕໍ່ໄປນີ້. ແຂວງຜົ້ງສາລີເປີດໂຄງການປູກຕົ້ນກ້ານາບຸນ ບັນພະຊາລວມໝູ່ອົບຮົມສາມະເນນ. ຕອນບ່າຍຂອງວັນທີ 1 ກໍລະກົດ 2026 ນີ້ ທີ່ວັດບຸນເຟືອງ ເມືອງບຸນເໜືອ ໄດ້ຈັດພິທີເປີດໂຄງການປູກຕົ້ນກ້ານາບຸນ ບັນພະຊາລວມໝູ່ອົບຮົມສາມະເນນ ປີທີ 5 ໂດຍການເປັນກຽດເຂົ້າຮ່ວມຂອງທ່ານ ຫຸມເພັງ ຈົມວິສານ ກຳມະການປະຈຳພັກແຂວງ, ປະທານແນວລາວສ້າງຊາດແຂວງຜົ້ງສາລີ, ມີພະອາຈານ ສີກັນດາ ແກ້ວກົມທິບ ພະພອນ ຄະນະປະຈຳອົງການພຸດທະສາສະໜາສຳພັນແຂວງ, ຮອງປະທານອົງການພຸດທະສາສະໜາສຳພັນແຂວງ, ຜູ້ຊີ້ນຳວຽກງານກຳມາທິການເຜີຍແຜ່ສິນລະທຳ ແລະ ປະຕິບັດກຳມະຖານ, ພະອາຈານ ຄຳດີ ຄຳພິລະປັນໂຍ ຄະນະປະຈຳອົງການພຸດທະສາສະໜາສຳພັນແຂວງຜົ້ງສາລີ, ຮອງປະທານອົງການພຸດທະສາສະໜາສຳພັນແຂວງ, ຜູ້ປະຈຳການແທນປະຈຳປະທານ, ມີບັນດາການນຳຂັ້ນແຂວງ, ຂັ້ນເມືອງ, ພ້ອມດ້ວຍພະສົງສາມະເນນທົ່ວເມືອງບຸນເໜືອ, ຕະຫຼອດຮອດປະຊາຊົນອອກຕົນຍາດໂຍມເຂົ້າຮ່ວມ. ຄະນະຈັດຕັ້ງພິທີໄດ້ຜ່ານຕົກລົງຂອງທ່ານເຈົ້າເມືອງວ່າດ້ວຍການອະນຸມັດເປີດໂຄງການປູກຕົ້ນກ້ານາບຸນບັນພະຊາສາມະເນນລວມໝູ່ຄັ້ງທີ 5. ຈາກນັ້ນ ພະອາຈານ ຕຸ້ຍ ທະວີຄຸນໄຊ ຄະນະປະຈຳອົງການພຸດທະສາສະໜາສຳພັນແຂວງ, ຫົວໜ້າຫ້ອງການບໍລິຫານງານອົງການພຸດທະສາສະໜາສຳພັນແຂວງ ໄດ້ຜ່ານບົດເນື້ອໃນໂຄງການປູກຕົ້ນກ້ານາບຸນບັນພະຊາລວມໝູ່ອົບຮົມສາມະເນນປີທີ 5 ຄັ້ງນີ້ ເພື່ອສົ່ງເສີມໃຫ້ເຍົາວະຊົນລູກຫຼານໄດ້ເຂົ້າບວດຮຽນ ແລະ ປະຕິບັດສິນທຳ ເປັນໜໍ່ແໜງສາສະໜາ ເພື່ອເພີ່ມຈຳນວນພະສົງ, ຮັບຮອງການເປີດສົກຮຽນໂຮງຮຽນພະສົງແຂວງຜົ້ງສາລີປີຕໍ່ໜ້າ, ເພື່ອສົ່ງເສີມໃຫ້ເຍົາວະຊົນໄດ້ເຂົ້າບວດທົດແທນບຸນຄຸນພໍ່ແມ່ ແລະ ເພື່ອຮຽນຮູ້ຝຶກຫັດຕົນເອງໃນດ້ານສິນລະທຳ, ຄຸນລະທຳ ແລະ ຍັງເປັນບຸນອຸທິດບຸນກຸສົນແກ່ຜູ້ມີພະຄຸນທັງຫຼາຍດ້ວຍ, ເພື່ອເປັນການສົ່ງເສີມໃຫ້ເຍົາວະຊົນຜູ້ສົນໃຈທົ່ວໄປໄດ້ສຶກສາຮຽນຮູ້ຮີດຄອງປະເພນີ ແລະ ຫຼັກທຳຄຳສັ່ງສອນພຸດທະສາສະໜາ ໃນໄລຍະພາກຮຽນໃຫ້ເປັນປະໂຫຍດທີ່ສຸດ ແລະ ເພື່ອເປັນການເຜີຍແຜ່ຫຼັກສິນທຳຄຳສັ່ງສອນຂອງພຸດທະສາສະໜາອອກສູ່ສັງຄົມໃຫ້ກວ້າງຂວາງ, ເພື່ອປູກຝັງສິນລະທຳໃຫ້ເຍົາວະຊົນແຕ່ຮຸ່ນນ້ອຍໃຫ້ມີສິນລະທຳປະຈຳໃຈ, ເຊິ່ງຈະເປັນການຊ່ວຍແກ້ບັນຫາປາກົດການຫຍໍ້ທໍ້ທີ່ເກີດຂຶ້ນຢູ່ໃນຄອບຄົວ, ສັງຄົມ ແລະ ປະເທດຊາດໄດ້ໃນລະດັບໜຶ່ງ. ຝຶກອົບຮົມຍົກລະດັບສົ່ງເສີມຄວາມຮູ້ຄວາມສາມາດໃນເລື່ອງລະບຽບວິໄນ, ຄວາມຮູ້ດ້ານສິນລະທຳ ໃຫ້ເປັນພະສົງສາມະເນນທີ່ປະພຶດດີ, ປະຕິບັດຊອບ, ເປັນທີ່ເຫຼື້ອມໃສຂອງຍາດໂຍມ. ສຳລັບໃນປີນີ້, ປີທີ 5 ຄັ້ງທີ 5 ມີລູກຫຼານເຂົ້າບວດທັງໝົດ 30 ອົງ ເພື່ອເຂົ້າຮຽນຕໍ່ໂຮງຮຽນມັດທະຍົມ ມ.ຕົ້ນ ສົງ ແຂວງຜົ້ງສາລີ ທີ່ຈະເປີດຂຶ້ນໃນສົກຮຽນ 2026 ຫາ 2027. ແຂວງຜົ້ງສາລີເປີດຮຽນສະໜັບສະໜູນໃຫ້ແກ່ມະຫາຊົນກ້າວໜ້າ ເພື່ອຂະຫຍາຍເຂົ້າເປັນສະມາຊິກພັກປະຊາຊົນປະຕິວັດລາວ. ໃນຕອນເຊົ້າຂອງວັນທີ 2 ກໍລະກົດ 2026 ນີ້, ທາງຄະນະໂຄສະນາອົບຮົມແຂວງຜົ້ງສາລີ ໄດ້ເປີດຮຽນສະໜັບສະໜູນໃຫ້ແກ່ມະຫາຊົນຜູ້ທີ່ມີຄວາມກ້າວໜ້າ ເພື່ອຂະຫຍາຍເຂົ້າເປັນສະມາຊິກພັກປະຊາຊົນປະຕິວັດລາວ ຊຸດທີ 2 ປະຈຳປີ 2026 ໃຫ້ໜ່ວຍພັກອ້ອມຂ້າງແຂວງຜົ້ງສາລີ, ໂດຍການເປັນປະທານຂອງສະຫາຍ ບຸນສຸລີ ໂລມາ ຮອງເລຂາໜ່ວຍພັກ, ຮອງຫົວໜ້າຄະນະໂຄສະນາອົບຮົມແຂວງຜົ້ງສາລີ, ມີບັນດາສະຫາຍຄະນະຮັບຜິດຊອບ ພ້ອມດ້ວຍມະຫາຊົນກ້າວໜ້າທີ່ມາຈາກສີ່ພະແນກການເຂົ້າຮ່ວມ. ສະຫາຍ ນາງ ຈັນມະນີ ສອນນິຈັນ ຮອງຫົວໜ້າຂະແໜງອົບຮົມ ໄດ້ຂຶ້ນຜ່ານມະຕິຕົກລົງຂອງຄະນະປະຈຳພັກແຂວງວ່າດ້ວຍການອະນຸມັດເປີດຮຽນສະໜັບສະໜູນໃຫ້ມະຫາຊົນຜູ້ກ້າວໜ້າ ເຂົ້າເປັນສະມາຊິກພັກປະຊາຊົນປະຕິວັດລາວ ສະບັບເລກທີ 333/ຄພຄ ລົງວັນທີ 16 ມິຖຸນາ ປີ 2026 ອີງຕາມກົດລະບຽບພັກປະຊາຊົນປະຕິວັດລາວ ສະໄໝທີ 11 ໝວດທີ 1 ມາດຕາ 2 ຂໍ້ ກ ວ່າດ້ວຍເງື່ອນໄຂຂອງມະຫາຊົນທີ່ຈະຂະຫຍາຍເຂົ້າເປັນສະມາຊິກພັກ. ໃນນີ້, ຄະນະປະຈຳພັກແຂວງຕົກລົງເຫັນດີອະນຸມັດເປີດຮຽນສະໜັບສະໜູນໃຫ້ແກ່ມະຫາຊົນກ້າວໜ້າ ເພື່ອຂະຫຍາຍເຂົ້າເປັນສະມາຊິກພັກປະຊາຊົນປະຕິວັດລາວ ຢູ່ບັນດາໜ່ວຍພັກອ້ອມຂ້າງແຂວງ ໃນຊຸດທີ 2 ປະຈຳປີ 2026 ມີຈຳນວນສີ່ໜ່ວຍພັກ, ລວມມີມະຫາຊົນກ້າວໜ້າເຂົ້າຮຽນສະໜັບສະໜູນຈຳນວນ 10 ສະຫາຍ, ຍິງສອງສະຫາຍ. ໃນພິທີ, ສະຫາຍ ບຸນສຸລີ ໂລມາ ຮອງເລຂາໜ່ວຍພັກ, ຮອງຫົວໜ້າຄະນະໂຄສະນາອົບຮົມແຂວງຜົ້ງສາລີ ໄດ້ໃຫ້ກຽດຂຶ້ນບັນຍາຍເຊື່ອມຊຶມເນື້ອໃນເອກະສານຕ່າງໆ ໃຫ້ແກ່ມະຫາຊົນກ້າວໜ້າ, ພ້ອມທັງມີຄຳເຫັນໂອ້ລົມ, ຊຶ່ງສະຫາຍໄດ້ຍົກໃຫ້ເຫັນເຖິງມູນເຊື້ອການກຳເນີດເຕີບໃຫຍ່ຂອງພັກ ແລະ ບົດບາດການນຳພາຂອງພັກໃນແຕ່ລະໄລຍະ. ພ້ອມທັງເນັ້ນໜັກໃຫ້ບັນດາສະຫາຍຈົ່ງພ້ອມກັນເອົາໃຈໃສ່ ຝຶກຝົນຫຼໍ່ຫຼອມຕົນເອງ, ຍົກສູງຄວາມຮູ້ຄວາມສາມາດ, ດຸໝັ່ນຄົ້ນຄວ້າ, ຮ່ຳຮຽນ ແລະ ພ້ອມກັນນຳເອົາເອກະສານທີ່ຄະນະຮັບຜິດຊອບມອບໃຫ້ນຳໄປຄົ້ນຄວ້າສຶກສາ ເພື່ອຮັບປະກັນໃຫ້ຕົນເອງບັນລຸຕາມຄາດໝາຍທີ່ວາງໄວ້ ແລະ ມອບໃບຢັ້ງຢືນ ຂຶ້ນມອບໂດຍສະຫາຍ ບຸນສຸລີ ໂລມາ ຮອງເລຂາໜ່ວຍພັກ, ຮອງຫົວໜ້າຄະນະໂຄສະນາອົບຮົມແຂວງຜົ້ງສາລີ, ຂຶ້ນຮັບໂດຍບັນດາສະຫາຍມະຫາຊົນກ້າວໜ້າເຂົ້າຮຽນສະໜັບສະໜູນຕາມລຳດັບ. ກອງປະຊຸມຮັບສ່ອງແສງການຈັດຕັ້ງປະຕິບັດວຽກງານປະກັນສັງຄົມຮອບດ້ານປະຈຳປີ 2026 ເຂດພາກເໜືອຈຸດທີ 3 ວັນທີ 30 ມິຖຸນາ 2026 ນີ້, ກົມປະກັນສັງຄົມ, ກົມໃຫຍ່ການເມືອງກອງທັບ ໄດ້ຈັດກອງປະຊຸມຮັບສ່ອງແສງການຈັດຕັ້ງປະຕິບັດວຽກງານປະກັນສັງຄົມຮອບດ້ານປະຈຳປີ 2026 ເຂດພາກເໜືອຈຸດທີ 3 ຢູ່ທີ່ກອງບັນຊາການທະຫານແຂວງຜົ້ງສາລີ ໂດຍການເປັນກຽດຂອງ ເປັນປະທານ ສະຫາຍ ພົນຈັດຕະວາ ສຽງເພັງ ບົວລະວົງ ກຳມະການພັກແຂວງ, ເລຂາຄະນະພັກ, ຫົວໜ້າການເມືອງກອງບັນຊາການທະຫານແຂວງຜົ້ງສາລີ, ມີສະຫາຍພັນເອກ ອິນຕອງ ໄຊຍະວົງ ຮອງຫົວໜ້າກົມປະກັນສັງຄົມກອງທັບ, ມີຄະນະພັກ, ຄະນະບັນຊາ ສີ່ກອງບັນຊາການທະຫານແຂວງ ແລະ ໜຶ່ງກອງພົນ ຄື ແຂວງຜົ້ງສາລີ, ອຸດົມໄຊ, ຫຼວງນ້ຳທາ, ບໍ່ແກ້ວ ແລະ ກອງພົນທະຫານຮາບທີ 3, ມີຄະນະອຳນວຍການໂຮງໝໍ, ພະແນກ ຂະແໜງປະກັນສັງຄົມຈາກຫ້າກົມກອງ ແລະ ພະແນກການກົມກອງປະກັນສັງຄົມເຂົ້າຮ່ວມ. ສະຫາຍພັນໂທ ພັນໄຊ ແກ້ວບຸນທີ ຫົວໜ້າພະແນກປະກັນສັງຄົມ ກອງບັນຊາການທະຫານແຂວງຜົ້ງສາລີ ໄດ້ຕາງໜ້າຫ້າກົມກອງ ຜ່ານບົດສະຫຼຸບການຈັດຕັ້ງປະຕິບັດວຽກງານປະກັນສັງຄົມຮອບດ້ານປະຈຳປີ 2026 ແລະ ທິດທາງແຜນປີ 2027 ເຊິ່ງໄລຍະ 1 ປີຜ່ານມາ, ພະແນກປະກັນສັງຄົມມີຜົນສຳເລັດຕາມແຜນການ ເປັນຕົ້ນ ການເກັບກຳ ແລະ ຂຶ້ນທະບຽນສະມາຊິກປະກັນສັງຄົມ ເພື່ອອອກບັດໃຫ້ສະມາຊິກປະກັນສັງຄົມເປັນບ່ອນອີງໃນການຮັບອຸດໜູນປະເພດຕ່າງໆ. ພ້ອມນັ້ນໄດ້ເປັນເຈົ້າການໃນການຈັດຕັ້ງເຜີຍແຜ່ບັນດາຄຳສັ່ງແນະນຳ, ຂໍ້ກຳນົດ, ນິຕິກຳກ່ຽວຂ້ອງກ່ຽວກັບປະກັນສັງຄົມໃຫ້ນາຍ ແລະ ພົນທະຫານ ແລະ ຜູ້ຢູ່ໃຕ້ການດູແລຂຶ້ນກັບກອງບັນຊາການທະຫານແຂວງໃຫ້ຮັບຮູ້ຢ່າງທົ່ວເຖິງ, ຮັກສາໄດ້ລະບຽບການ, ໂດຍສະເພາະການຄຸ້ມຄອງການຄິດໄລ່ຫົວເງິນຕ່າງໆ ຖືກຕ້ອງຕາມຂໍ້ກຳນົດທີ່ຂັ້ນເທິງກຳນົດໄວ້ຕາມລະບຽບຫຼັກການຢ່າງເຂັ້ມງວດ. ສະມາຊິກຜູ້ທີ່ໄດ້ຮັບບັດແລ້ວ 6,477 ບັດ, ກວມ 94.10 ສ່ວນຮ້ອຍ, ຍັງບໍ່ໄດ້ຮັບບັດ 356 ຄົນ, ກວມ 5.17 ສ່ວນຮ້ອຍ. ວຽກງານປະກັນສຸຂະພາບໃນ 1 ປີຜ່ານມາ ຮັບຄົນເຈັບສຸກເສີນ 857 ເທື່ອຄົນ, ຮັບກວດເຂດນອກ 4,298 ເທື່ອຄົນ, ຮັບຄົນເຈັບເຂົ້ານອນໂຮງໝໍ 378 ເທື່ອຄົນ, ປິ່ນປົວຫາຍດີ 366 ເທື່ອຄົນ, ໄດ້ເບີກຈ່າຍເງິນອຸດໜູນປະເພດລວມຕ່າງໆ ລວມທັງໝົດ 7 ຕື້ 526 ລ້ານ 384,550 ກີບ. ທິດທາງລວມ ແລະ ຄາດໝາຍສູ້ຊົນ ສຸມໃສ່ປັບປຸງວຽກງານປະກັນສັງຄົມທົ່ວທະຫານແຂວງຢ່າງພາວະວິໄສ ໃຫ້ມີຄວາມເຕີບໃຫຍ່ເຂັ້ມແຂງຮອບດ້ານ, ຮັກສາຄວາມສະຫງົບ, ຮັບປະກັນໃຫ້ນາຍ ແລະ ພົນທະຫານ ພ້ອມສະມາຊິກຄອບຄົວໄດ້ເຂົ້າເຖິງການອຸດໜູນຕ່າງໆຕາມເງື່ອນໄຂ ແລະ ຖືກຕ້ອງຕາມກົດໝາຍປະກັນສັງຄົມ. ກອງປະຊຸມດັ່ງກ່າວ, ຄະນະຜູ້ແທນກອງປະຊຸມແຕ່ລະພາກສ່ວນໄດ້ປະກອບຄຳຄິດຄຳເຫັນຢ່າງກົງໄປກົງມາ ເພື່ອເປັນການຖົດຖອນບົດຮຽນ, ແລກປ່ຽນບັນດາບັນຫາຕ່າງໆ ກັບພະແນກການພາຍໃນກົມກອງປະກັນສັງຄົມ ແລະ ບາງຈຸດທີ່ບໍ່ໄດ້ເຂົ້າໃຈ ເພື່ອນຳໄປປັບປຸງແກ້ໄຂໃນຕໍ່ໜ້າ. ໃນໂອກາດນີ້, ຄະນະປະທານກອງປະຊຸມໄດ້ໂອ້ລົມ ແລະ ຍົກໃຫ້ເຫັນຄວາມໝາຍຄວາມສຳຄັນຂອງກອງທຶນປະກັນສັງຄົມ ແລະ ປະເພດການອຸດໜູນທີ່ໄດ້ກຳນົດໄວ້, ຕອບຂໍ້ຂ້ອງໃຈ, ຄຳສະເໜີ ແລະ ບັນຫາຕ່າງໆ ທີ່ບັນດາກົມກອງໄດ້ສະເໜີຕໍ່ກອງປະຊຸມ, ພ້ອມທັງມີຄຳເຫັນແລກປ່ຽນບັນຫາຕໍ່ຄະນະພັກ, ຄະນະບັນຊາກົມກອງ ແລະ ເນັ້ນໜັກໃຫ້ຜູ້ທີ່ຮັບຜິດຊອບວຽກງານປະກັນສັງຄົມແຕ່ລະກົມກອງຕ້ອງກຳແໜ້ນບັນດາຄຳສັ່ງແນະນຳນິຕິກຳກ່ຽວຂ້ອງ, ນຳເອົາເນື້ອໃນຈິດໃຈຂອງກອງປະຊຸມຄັ້ງນີ້ໄປຜັນຂະຫຍາຍ ໃຫ້ສະມາຊິກປະກັນສັງຄົມທີ່ຢູ່ໃນຄວາມຮັບຜິດຊອບຂອງຕົນໄດ້ຮັບຮູ້ເຂົ້າໃຈ, ຮັບປະກັນສິດ ແລະ ຜົນປະໂຫຍດທີ່ຈະໄດ້ຮັບອຸດໜູນປະເພດຕ່າງໆຂອງສະມາຊິກຕາມເງື່ອນໄຂຂອງກອງທຶນປະກັນສັງຄົມຄຸ້ມຄອງ. ພິທີສະເຫຼີມສະຫຼອງວັນສາກົນຕ້ານຢາເສບຕິດຄົບຮອບ 39 ປີ. ໃນຕອນເຊົ້າຂອງວັນທີ 29 ມິຖຸນາ 2026 ນີ້ ຢູ່ທີ່ຫ້ອງການປົກຄອງບ້ານງ່ອງ, ພະແນກກວດກາ ແລະ ຄວບຄຸມຢາເສບຕິດ ກອງບັນຊາການ ປກສ ເມືອງຍອດອູ ແຂວງຜົ້ງສາລີ ໄດ້ຈັດພິທີສະເຫຼີມສະຫຼອງວັນສາກົນຕ້ານຢາເສບຕິດຄົບຮອບ 39 ປີ, ວັນທີ 26 ມິຖຸນາ 1987 ຫາ 26 ມິຖຸນາ 2026 ເປັນກຽດເຂົ້າຮ່ວມໂດຍທ່ານ ຈັນທະວີ ປິນພະຍາ ກຳມະການປະຈຳພັກເມືອງ, ຮອງປະທານຄະນະກຳມະການປົກຄອງເມືອງ, ຜູ້ຊີ້ນຳວຽກງານຂົງເຂດວັດທະນະທຳສັງຄົມ, ມີທ່ານພັນໂທ ວຽງແກ້ວ ວິໄສ ຮອງກອງບັນຊາການ ປກສ ເມືອງ, ມີຜູ້ອຳນວຍການບໍລິສັດເຍົາຕາສົ່ງເສີມປູກຢາງພາລາ, ມີບັນດາທ່ານຄະນະປະຈຳພັກເມືອງ, ກຳມະການພັກເມືອງ, ຫົວໜ້າຫ້ອງການ, ເລຂາພັກກຸ່ມ, ອົງການຈັດຕັ້ງບ້ານ, ບັນດາຫົວໜ່ວຍທຸລະກິດ ຕະຫຼອດຮອດປະຊາຊົນເຂົ້າຮ່ວມ. ໃນພິທີ, ທ່ານພັນໂທ ວຽງແກ້ວ ວິໄສ ຮອງກອງບັນຊາການ ປກສ ເມືອງ ໄດ້ຂຶ້ນຜ່ານຂໍ້ຕົກລົງວ່າດ້ວຍການອະນຸມັດເປີດພິທີສະເຫຼີມສະຫຼອງວັນສາກົນຕ້ານຢາເສບຕິດຄົບຮອບ 39 ປີ. ຈາກນັ້ນ, ທ່ານ ຈັນທະວີ ປິນພະຍາ ກຳມະການປະຈຳພັກເມືອງ, ຮອງປະທານຄະນະກຳມະການປົກຄອງເມືອງ, ຜູ້ຊີ້ນຳວຽກງານຂົງເຂດວັດທະນະທຳສັງຄົມ ກໍໄດ້ມີຄຳເຫັນກ່າວເປີດພິທີ, ເຊິ່ງທ່ານໄດ້ກ່າວວ່າ ໃນປັດຈຸບັນ ຢາເສບຕິດໄດ້ກາຍເປັນໄພຄຸກຄາມອັນຮ້າຍແຮງຕໍ່ຊີວິດ ແລະ ຊັບສົມບັດຂອງມວນມະນຸດ. ບັນຫາຢາເສບຕິດເປັນຂໍ້ອ້າງ, ເປັນບໍ່ເກີດແຫ່ງການກໍ່ອາຊະຍາກຳ, ເປັນບໍ່ເກີດແຫ່ງຄວາມທຸກຍາກ ແລະ ຖ່ວງດຶງການພັດທະນາຂອງປະເທດຊາດ. ຍ້ອນແນວນັ້ນ, ກອງປະຊຸມສະມັດຊາໃຫຍ່ຂອງອົງການສະຫະປະຊາຊາດ ໄດ້ຈັດຂຶ້ນໃນປີ 1998. ກອງປະຊຸມໄດ້ວາງເປົ້າໝາຍໂດຍແຕ່ລະປະເທດສະມາຊິກຕ້ອງສູ້ຊົນຕໍ່ການປະຕິບັດໃນດ້ານຍຸດທະສາດກັບການແກ້ໄຂບັນຫາຢາເສບຕິດໃນລະດັບພາກພື້ນ. ໃນຂະນະດຽວກັນ, ບັນດາປະເທດສະມາຄົມອາຊຽນກໍໄດ້ຮັບຮອງເອົາເປົ້າໝາຍອາຊຽນໃຫ້ໄດ້ປອດຈາກຢາເສບຕິດ. ໃນເວລາດຽວກັນ, ລັດຖະບານແຫ່ງ ສປປ ລາວ ໃນນາມເປັນສະມາຊິກອາຊຽນ ໄດ້ຮັບຮອງເອົາຍຸດທະສາດການແກ້ໄຂບັນຫາຢາເສບຕິດ ໂດຍເລັງໃສ່ເປົ້າໝາຍລົບລ້າງການປູກຝິ່ນຢູ່ບັນດາແຂວງພາກເໜືອຂອງ ສປປ ລາວ, ລວມທັງເມືອງຍອດອູ ແຂວງຜົ້ງສາລີ. ແຕ່ມາຮອດປັດຈຸບັນ ຢູ່ເມືອງຍອດອູ ແຂວງຜົ້ງສາລີ ພວກເຮົາຍັງມີສະພາບການລັກລອບປູກຝິ່ນຢູ່ໃນບັນດາບ້ານ. ຕໍ່ໜ້າສະພາບການດັ່ງກ່າວ, ອົງການນຳຂັ້ນແຂວງ ກໍຄືຂັ້ນເມືອງ ໄດ້ເອົາໃຈໃສ່ປັບປຸງແຜນນະໂຍບາຍຂອງພັກ ແລະ ລັດຖະບານ ໂດຍດຶງດູດນັກທ່ອງທ່ຽວ, ນັກລົງທຶນເຂົ້າມາປູກພືດທົດແທນການປູກຝິ່ນ, ລວມມີເກົ້າບໍລິສັດ. ບັນດາໂຄງການດັ່ງກ່າວແມ່ນການລົງທຶນຈາກພາກລັດ ແລະ ເອກະຊົນ ພາຍໃຕ້ການຮ່ວມມືຈາກສອງລັດຖະບານແຫ່ງ ສປປ ລາວ ແລະ ສປ ຈີນ, ເຮັດໃຫ້ໂຄງການປູກພືດທົດແທນການປູກຝິ່ນ ມີບົດບາດຕໍ່ພື້ນຖານຊີວິດການເປັນຢູ່ຂອງປະຊາຊົນບັນດາເຜົ່າ, ທັງເປັນການປະກອບສ່ວນເຂົ້າໃນການພັດທະນາເສດຖະກິດສັງຄົມຂອງເມືອງ ໃຫ້ນັບມື້ເຕີບໃຫຍ່ເຂັ້ມແຂງຂຶ້ນເລື້ອຍໆ. ຫ້າໜ່ວຍພັກທີ່ຂຶ້ນກັບຄະນະພັກຮາກຖານຫ້ອງການເມືອງ ມອບຮັບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ປະຈຳປີ 2025. ຕອນເຊົ້າວັນທີ 1 ກໍລະກົດ 2026 ນີ້, ບັນດາໜ່ວຍພັກທີ່ຂຶ້ນກັບຄະນະພັກຮາກຖານຫ້ອງການເມືອງ ຈັດຕັ້ງພິທີມອບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2025 ໂດຍການເປັນປະທານຂອງສະຫາຍ ພົນຈັດຕະວາ ສຽງເພງ ບົວລະວົງ ກຳມະການພັກແຂວງ, ຄະນະເລຂາພັກ, ຫົວໜ້າການເມືອງກອງບັນຊາການທະຫານແຂວງ, ມີສະຫາຍພັນໂທ ບຸນເພັງ ແສງສຸລີ ຄະນະປະຈຳພັກກອງບັນຊາການທະຫານແຂວງຜົ້ງສາລີ ຮັກສາການຫົວໜ້າຫ້ອງການເມືອງ, ມີຄະນະພັກຮາກຖານ, ເລຂາຄະນະໜ່ວຍພັກ ຕະຫຼອດຮອດສະມາຊິກພັກສົມບູນ ແລະ ສຳຮອງເຂົ້າຮ່ວມ. ສະຫາຍພັນໂທ ໄມ້ແປງ ວິໄລຈິດ ຄະນະພັກຮາກຖານຫ້ອງການເມືອງ, ເລຂາໜ່ວຍພັກ ພະແນກໂຄສະນາອົບຮົມ ໄດ້ຕາງໜ້າບັນດາໜ່ວຍພັກທີ່ຂຶ້ນກັບຄະນະພັກຮາກຖານຫ້ອງການເມືອງ ຜ່ານບົດສະຫຼຸບ ກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2025 ແລະ ວາງທິດທາງແຜນການປະຈຳປີ 2026. ສະພາບລວມຂອງໜ່ວຍພັກຢູ່ອ້ອມຂ້າງ ອົງການຫ້າຫ້ອງທີ່ຂຶ້ນກັບຄະນະພັກຮາກຖານ, ຫ້ອງການເມືອງ, ກອງບັນຊາການທະຫານແຂວງ ແລະ ໄດ້ຮັບການແຕ່ງຕັ້ງບົ່ງຕົວຈາກຄະນະພັກກອງບັນຊາການທະຫານແຂວງ ໂດຍແຍກອອກຈາກໜ່ວຍພັກກຸ່ມສອງຂອງຫ້ອງການເມືອງໃນວັນທີ 2 ມິຖຸນາ 2016. ໜ່ວຍພັກມີພາລະບົດບາດໃນການນຳພາຊີ້ນຳໃນການປະຕິບັດໜ້າທີ່ວິຊາສະເພາະໃນຂອບເຂດຄວາມຮັບຜິດຊອບຂອງຕົນ, ສົ່ງເສີມການເປັນເຈົ້າການຫົວຄິດປະດິດສ້າງ ແລະ ຄວາມດຸໝັ່ນຫ້າວຫັນຂອງພະນັກງານສະມາຊິກພັກ ເພື່ອຈັດຕັ້ງປະຕິບັດໜ້າທີ່ວຽກງານທີ່ໄດ້ຮັບການມອບໝາຍໃຫ້ມີປະສິດທິພາບສູງ, ພ້ອມທັງເປັນກະບອກສຽງອັນແຫຼມຄົມໃຫ້ແກ່ອົງຄະນະພັກກອງບັນຊາການທະຫານແຂວງຜົ້ງສາລີຢ່າງມີໝາກຜົນຕະຫຼອດມາ. ຈາກນັ້ນ ສະຫາຍພັນໂທ ພອນ ສານສຸກ ຄະນະພັກກອງບັນຊາການທະຫານແຂວງ, ຫົວໜ້າພະແນກຈັດຕັ້ງພັກ ໄດ້ຜ່ານມະຕິຕົກລົງຂອງຄະນະປະຈຳພັກແຂວງ ສະບັບເລກທີ 1022274/ຄຜຄ ລົງວັນທີ 14 ຕຸລາ 2025 ວ່າດ້ວຍການມອບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2024 ແລະ ປະຈຳປີ 2025 ລວມມີຫ້າໜ່ວຍພັກ ຄື ໜ່ວຍພັກຈັດຕັ້ງ, ໜ່ວຍພັກໂຄສະນາອົບຮົມ, ໜ່ວຍພັກອົງການຈັດຕັ້ງມະຫາຊົນ, ໜ່ວຍພັກໄອຍະການ, ໜ່ວຍພັກບໍລິຫານທີ່ຂຶ້ນກັບຫ້ອງການເມືອງ ກອງບັນຊາການທະຫານແຂວງຜົ້ງສາລີ. ໃນພິທີທີ່ມີຄວາມໝາຍສຳຄັນນີ້, ສະຫາຍພົນຈັດຕະວາ ແສງເພັງ ວໍລະວົງ ປະທານພິທີ ໄດ້ໂອ້ລົມ ແລະ ສະແດງຄວາມຍົກຍໍຊົມເຊີຍຕໍ່ບັນດາໜ່ວຍພັກທີ່ຮັກສາໄດ້ນຳມະຍົດໜ່ວຍພັກ ຈົ່ງເອົາໃຈໃສ່ໃນການຊີ້ນຳບັນຊາກົມກອງໃນການປະຕິບັດຂໍ້ກຳນົດກົດລະບຽບຂອງກອງທັບ ກໍຄືກົມກອງໃຫ້ເຂັ້ມງວດ, ຕ້ານສະກັດກັ້ນບັນຫາປາກົດການຫຍໍ້ທໍ້ທີ່ຈະເກີດຂຶ້ນໃນຖັນແຖວພະນັກງານສະມາຊິກພັກ, ນັກຮົບໃນກົມກອງ ເພື່ອເຮັດໃຫ້ໜ່ວຍພັກກາຍເປັນໜ່ວຍພັກປອດໃສເຂັ້ມແຂງໜັກແໜ້ນໃນອະນາຄົດ. ພະແນກສາທາລະນະສຸກແຂວງຜົ້ງສາລີລົງຕິດຕາມວຽກງານສາທາລະນະສຸກເມືອງໃໝ່. ໃນຕອນເຊົ້າຂອງວັນທີ 1 ກໍລະກົດ 2026 ນີ້, ທ່ານ ດຣ ໄຊນຸພາບ ສຸຈັນ ກຳມະການພັກແຂວງ, ຫົວໜ້າພະແນກສາທາລະນະສຸກແຂວງຜົ້ງສາລີ ພ້ອມດ້ວຍທີມງານ ລົງຕິດຕາມຊຸກຍູ້ວຽກງານຮອບດ້ານປະຈຳ 6 ເດືອນຕົ້ນປີ ທີ່ຫ້ອງການສາທາລະນະສຸກເມືອງໃໝ່ ແຂວງຜົ້ງສາລີ, ຊຶ່ງກອງປະຊຸມດັ່ງກ່າວໄດ້ຈັດຂຶ້ນຢູ່ທີ່ສະໂມສອນກອງບັນຊາການ ປກສ ເມືອງ, ໂດຍມີທ່ານ ດຣ ສົມພອນ ກົມມະລາ ຫົວໜ້າຫ້ອງການສາທາລະນະສຸກເມືອງໃໝ່ ພ້ອມດ້ວຍຄະນະຫ້ອງການ ແລະ ພະນັກງານແພດໝໍປະຈຳຫ້ອງການສາທາລະນະສຸກເມືອງເຂົ້າຮ່ວມ. ກອງປະຊຸມ ທ່ານ ດຣ ສົມພອນ ກົມມະລາ ຫົວໜ້າຫ້ອງການສາທາລະນະສຸກເມືອງໃໝ່ ໄດ້ຂຶ້ນລາຍງານການຈັດຕັ້ງປະຕິບັດໃນໄລຍະ 6 ເດືອນຜ່ານມາ, ຊຶ່ງໄດ້ລາຍງານວ່າ ການຈັດຕັ້ງປະຕິບັດວຽກງານສາທາລະນະສຸກເມືອງໃນ 6 ເດືອນຕົ້ນປີ, ການຈັດຕັ້ງປະຕິບັດແຜນພັດທະນາວຽກງານສາທາລະນະສຸກແມ່ນແນໃສ່ເພື່ອບັນລຸບັນດາຄາດໝາຍຂອງຂະແໜງການສາທາລະນະສຸກ, ຮັບປະກັນການສະໜອງການບໍລິການສຸຂະພາບຢ່າງທົ່ວເຖິງ, ມີຄຸນນະພາບ, ຊຶ່ງການຈັດຕັ້ງປະຕິບັດຄາດໝາຍ 14 ຕົວ 4 ບອກ ສາມາດບັນລຸ 10 ຕົວ 4 ບອກ, ເດັກລຸ່ມ 5 ປີ ມີລວງສູງບໍ່ໄດ້ມາດຕະຖານ ປະຕິບັດໄດ້ 2.26 ສ່ວນຮ້ອຍ, ອັດຕາສ່ວນເດັກນ້ອຍລຸ່ມ 5 ປີ ທີ່ຂາດສານອາຫານກະທັນຫັນ ຈ່ອຍຜອມ ປະຕິບັດໄດ້ 1.5 ສ່ວນຮ້ອຍ, ອັດຕາສ່ວນເດັກລຸ່ມ 5 ປີ ມີນ້ຳໜັກຕ່ຳກວ່າມາດຕະຖານ ປະຕິບັດໄດ້ 1.50 ສ່ວນຮ້ອຍ, ອັດຕາການຕາຍເດັກລຸ່ມ 10 ຕໍ່ການເກີດມີຊີວິດ 1,000 ຄົນ ປະຕິບັດໄດ້ 6 ສ່ວນ 1,000, ອັດຕາການຕາຍເດັກລຸ່ມ 5 ປີ ຕໍ່ການເກີດມີຊີວິດ 1,000 ຄົນ ປະຕິບັດໄດ້ 8 ສ່ວນ 1,000, ອັດຕາສ່ວນແມ່ຕາຍຕໍ່ເດັກເກີດມີຊີວິດ 100,000 ຄົນ ປະຕິບັດໄດ້ 0 ສ່ວນ 100,000, ອັດຕາການເກີດໂດຍມີແພດຊ່ວຍ ປະຕິບັດໄດ້ 22 ສ່ວນຮ້ອຍ, ອັດຕາການສັກຢາກັນພະຍາດເປັນຕາ 3 ປະຕິບັດໄດ້ 70 ສ່ວນຮ້ອຍ, ອັດຕາຊອກຄົ້ນກໍລະນີພະຍາດວັນນະໂລກເພື່ອເຂົ້າເຖິງການປິ່ນປົວ ປະຕິບັດໄດ້ 14.28 ສ່ວນຮ້ອຍ, ອັດຕາສ່ວນຜູ້ບົ່ງມະຕິພະຍາດຕິດເຊື້ອ HIV ໄດ້ຮັບການປິ່ນປົວ ປະຕິບັດໄດ້ 100 ສ່ວນຮ້ອຍ, ອັດຕາການປົກຄຸມປະກັນສຸຂະພາບທຸກທົ່ວໜ້າ ປະຕິບັດໄດ້ 99 ສ່ວນຮ້ອຍ, ອັດຕາສ່ວນປະຊາກອນຊົມໃຊ້ນ້ຳສະອາດ ປະຕິບັດໄດ້ 99 ສ່ວນຮ້ອຍ, ອັດຕາສະຖານທີ່ບໍລິການສາທາລະນະສຸກ ໄດ້ຈັດຕັ້ງປະຕິບັດເປັນສະຖານທີ່ບໍລິການສະອາດ, ປອດໄພ ແລະ ເປັນມິດຕໍ່ສິ່ງແວດລ້ອມ, ທົນທານຕໍ່ການປ່ຽນແປງດິນຟ້າອາກາດ ປະຕິບັດໄດ້ 27 ສ່ວນຮ້ອຍ. ໃນໂອກາດດຽວກັນນີ້, ຜູ້ແທນກອງປະຊຸມກໍໄດ້ມີຄຳເຫັນແລກປ່ຽນ ເພື່ອນຳໄປຈັດຕັ້ງປະຕິບັດໃນຕໍ່ໜ້າໃຫ້ມີຜົນສຳເລັດຕາມລະດັບຄາດໝາຍທີ່ວາງໄວ້. ໃນຕອນທ້າຍ, ທ່ານ ດຣ. ໄຊນຸພາບ ສຸຈັນ ຍັງໄດ້ມີຄຳເຫັນຊີ້ນຳ ພ້ອມທັງຮຽກຮ້ອງໃຫ້ບັນດາທ່ານຄະນະພັກ, ຄະນະຫ້ອງການ, ພະນັກງານແພດໝໍເອົາໃຈໃສ່ ເຊື່ອມຊຶມບັນດານິຕິກຳຄຳສັ່ງ, ບັນດາເອກະສານທີ່ສຳຄັນຕ່າງໆຂອງຂັ້ນເທິງ, ສືບຕໍ່ຈັດຕັ້ງ 5 ດີ 1 ພໍໃຈຢ່າງເຂັ້ມງວດ, ເອົາໃຈໃສ່ເປີດຫ້ອງກວດໃຫ້ຖືກຕ້ອງ, ສອດຄ່ອງ, ພ້ອມກັນຍົກສູງຈັນຍາບັນແພດໝໍ, ພ້ອມທັງຄົ້ນຄວ້າຊອກຮູ້ຮ່ຳຮຽນວຽກງານວິຊາສະເພາະ, ເສີມດ້ານປະສົບການ ແລະ ຄວາມຮູ້ໃໝ່ໆ, ຖັນແຖວແພດໝໍໃຫ້ຮັກສານາມະຍົດນັກຮົບເສື້ອຂາວ ເພື່ອສ້າງໃຫ້ຕົນໃຫ້ເປັນແພດປະຕິວັດ ນັບມື້ສູງຂຶ້ນ, ມີສະຕິເຝົ້າລະວັງການປ້ອງກັນພະຍາດ ແລະ ການປິ່ນປົວພະຍາດໃຫ້ທັນການ. ພິທີຮັບມະຫາຊົນຜູ້ກ້າວໜ້າເຂົ້າເປັນສະມາຊິກພັກສຳຮອງ. ວັນທີ 30 ມິຖຸນາ 2026 ນີ້, ໜ່ວຍພັກພະແນກພະລາກອງບັນຊາການທະຫານເມືອງຍາດອູ ໄດ້ຈັດພິທີຮັບເອົາມະຫາຊົນຜູ້ກ້າວໜ້າເຂົ້າເປັນສະມາຊິກພັກສຳຮອງ ໂດຍການເປັນປະທານຂອງສະຫາຍພັນຕີ ກຸມຄຳ ທຳປັນຍາ ເລຂາໜ່ວຍພັກພະແນກພະລາກອງບັນຊາການທະຫານເມືອງຍາດອູ, ມີບັນດາສະຫາຍຄະນະພັກໜ່ວຍພັກ, ສະມາຊິກພັກສົມບູນສຳຮອງເຂົ້າຮ່ວມ. ສະຫາຍພັນໂທ ຈອມແປງ ແຍງຄຳ ຮອງເລຂາໜ່ວຍພັກພະແນກພະລາກອງບັນຊາການທະຫານເມືອງຍາດອູ ໄດ້ຜ່ານຂໍ້ຕົກລົງຂອງທ່ານເຈົ້າເມືອງ ສະບັບເລກທີ 168/ຄພມ ລົງວັນທີ 14 ມິຖຸນາ 2026 ວ່າດ້ວຍການຮັບເອົາມະຫາຊົນຜູ້ກ້າວໜ້າເຂົ້າເປັນສະມາຊິກພັກສຳຮອງ ຈຳນວນໜຶ່ງສະຫາຍ. ໃນພິທີມີຄວາມໝາຍສຳຄັນດັ່ງກ່າວ, ສະຫາຍພັນຕີ ກຸມຄຳ ທຳປັນຍາ ເລຂາໜ່ວຍພັກພະແນກພະລາກອງບັນຊາການທະຫານເມືອງຍາດອູ ໄດ້ໂອ້ລົມຕໍ່ພິທີ, ເຊິ່ງສະຫາຍໄດ້ຍົກຍໍຊົມເຊີຍຕໍ່ມະຫາຊົນຜູ້ກ້າວໜ້າ ທີ່ໄດ້ຝຶກຝົນຫຼໍ່ຫຼອມຕົນເອງ ແລະ ປະຕິບັດຂໍ້ກຳນົດລະບຽບຕ່າງໆໃນໄລຍະຜ່ານມາ, ພ້ອມທັງຮຽກຮ້ອງໃຫ້ສະມາຊິກພັກໃໝ່ ຈົ່ງສືບຕໍ່ຝຶກຝົນຫຼໍ່ຫຼອມຕົນເອງໃນດ້ານຕ່າງໆ ເປັນແບບຢ່າງທີ່ດີໃຫ້ແກ່ມະຫາຊົນ ແລະ ມີຄວາມຫ້າວຫັນປະຕິບັດໜ້າທີ່ວິຊາສະເພາະທີ່ຂັ້ນເທິງມອບໝາຍ ເພື່ອໃຫ້ມີຜົນສຳເລັດເປັນກ້າວໆ ແລະ ເພື່ອສ້າງໃຫ້ຕົນເອງກາຍເປັນສະມາຊິກພັກສົມບູນໃນຕໍ່ໜ້າ. ຕໍ່ໄປໃຫ້ບັນດາທ່ານມາຮັບຟັງພະຍາກອນອາກາດປະຈຳວັນທີ 2 ກໍລະກົດ 2026. ສະພາບລວມ, ຮ່ອງຄວາມກົດດັນອາກາດຕ່ຳຍັງສືບຕໍ່ພາດຜ່ານຢູ່ເຂດພາກເໜືອ ແລະ ພາກກາງຂອງປະເທດລາວ, ສົມທົບກັບກະແສລົມມໍລະສຸມຕາເວັນຕົກສຽງໃຕ້ພັດປົກຄຸມ, ຊຶ່ງຍັງຈະເຮັດໃຫ້ມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງຢູ່ເກືອບທົ່ວໄປ ແລະ ຕົກໜັກ, ພ້ອມມີລົມພັດແຮງຢູ່ບາງບໍລິເວນໃນແຕ່ລະພາກ. ພະຍາກອນອາກາດແຕ່ເວລາ 7 ໂມງຂອງວັນທີ 2 ກໍລະກົດ 2026 ຫາເວລາ 7 ໂມງເຊົ້າຂອງວັນທີ 3 ກໍລະກົດ 2026. ສະພາບອາກາດຂອງແຂວງຜົ້ງສາລີ ແລະ ບັນດາເຈັດເມືອງ ມີຝົນຕົກເປັນບໍລິເວນກວ້າງ, ເນື້ອທີ່ການປົກຄຸມຂອງຝົນກວມ 50 ສ່ວນຮ້ອຍ, ອຸນຫະພູມໃນລະຫວ່າງ 21 ຫາ 30 ອົງສາ. ລາຍງານສະພາບອຸນຫະພູມ ແລະ ປະລິມານນ້ຳຝົນ 24 ຊົ່ວໂມງ, ເຈັດເມືອງທົ່ວແຂວງຜົ້ງສາລີ. ອຸນຫະພູມຕ່ຳສຸດຂອງມື້ນີ້ 18 ອົງສາ, ອຸນຫະພູມສູງສຸດຂອງມື້ວານນີ້ 25.5 ອົງສາ. ປະລິມານນ້ຳຝົນ 24 ຊົ່ວໂມງຜ່ານມາ, ເມືອງບຸນເໜືອ 1 24.6 ມິລລີແມັດ, ເມືອງບຸນເໜືອ 2 16.5 ມິລລີແມັດ, ເມືອງຜົ້ງສາລີ 17.9 ມິລລີແມັດ, ເມືອງຍອດອູ 20 ມິລລີແມັດ, ເມືອງບຸນໃຕ້ 20.4 ມິລລີແມັດ, ເມືອງສຳພັນ 11.8 ມິລລີແມັດ, ເມືອງຂວາ 35.6 ມິລລີແມັດ ແລະ ເມືອງໃໝ່ 14.2 ມິລລີແມັດ. ດັ່ງນັ້ນ, ຂໍແຈ້ງເຕືອນເຖິງປະຊາຊົນບັນດາເຜົ່າ, ອົງການປົກຄອງ ແລະ ອົງການຈັດຕັ້ງທຸກພາກສ່ວນ, ຈົ່ງມີສະຕິລະມັດລະວັງຕໍ່ສະພາບຝົນຕົກຟ້າຮ້ອງຟ້າເຫຼື້ອມ, ພ້ອມຈະມີລົມພັດແຮງເປັນບາງໂອກາດ. ພ້ອມນີ້ຄອຍຕິດຕາມຂ່າວພະຍາກອນອາກາດ ຈາກພະແນກກະສິກຳ ແລະ ສິ່ງແວດລ້ອມແຂວງຢ່າງຕໍ່ເນື່ອງ. ທີ່ຮັບຟັງຜ່ານໄປນັ້ນກໍແມ່ນພະຍາກອນອາກາດປະຈຳວັນທີ 2 ກໍລະກົດ 2026. ທີ່ນີ້ວິທະຍຸແຂວງຜົ້ງສາລີ ຂ່າວພາກນີ້ໝົດພຽງເທົ່ານີ້. ຍິນໄຊ ແລະ ວຽງສະຫວັນ ອ່ານ.